ໃນວັນທີ 31 ມີນາ 2026, ຄະນະຜູ້ແທນຂັ້ນສູງແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ເຄື່ອນໄຫວຢ້ຽມຢາມ ແລະ ອວຍພອນການນຳແຂວງສາລະວັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດບຸນປີໃໝ່ປະຈຳຊາດລາວ 2026 ເຊິ່ງນຳໂດຍສະຫາຍ ຫງວຽນ ວັນ ເຟືອງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາຄະນະບໍລິຫານງານພັກແຂວງກວາງຈີ ພ້ອມດ້ວຍຄະນະນຳຂອງແຂວງ, ໂດຍໃຫ້ການຕ້ອນຮັບຂອງສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສາລະວັນ ພ້ອມດ້ວຍຄະນະ ຢູ່ທີ່ສະໂມສອນຂອງແຂວງ. ສະຫາຍ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ ໄດ້ກ່າວຕ້ອນຮັບ ແລະ ສະແດງຄວາມຂອບໃຈຕໍ່ຄະນະນຳຂັ້ນສູງຂອງແຂວງກວາງຈີ ທີ່ໄດ້ຍາດເວລາມາຢ້ຽມຢາມ ແລະ ອວຍພອນປີໃໝ່ໃນຄັ້ງນີ້, ເຊິ່ງເປັນວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ ທີ່ໄດ້ສືບທອດກັນມາແຕ່ດົນນານ, ເປັນປາງບຸນໃຫຍ່ປາງໜຶ່ງຂອງປວງຊົນລາວທັງຊາດ ທີ່ໄດ້ພ້ອມກັນສະເຫຼີມສະຫຼອງເພື່ອສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ຢ່າງຄຶກຄື້ນເບີກບານມ່ວນຊື່ນ. ເປັນການສືບທອດປະເພນີອັນດີງາມທີ່ເປັນເອກະລັກຂອງຊາດ, ສົ່ງເສີມວັດທະນະທຳ, ຂະໜົບທຳນຽມ, ຮີດຄອງປະເພນີອັນດີງາມ ດ້ວຍການຫົດສົງພະພຸດທະຮູບ, ຫົດສົງເຊິ່ງກັນແລະກັນ ດ້ວຍນ້ຳອົບນ້ຳຫອມ, ນ້ຳສະອາດ, ຂໍບຸນຂໍຄຸນນຳພໍ່ແມ່, ຄູບາອາຈານ ແລະ ຜູ້ເຖົ້າຜູ້ແກ່, ບາສີສູ່ຂວັນ, ຮັບພອນປີໃໝ່ ແລະ ພິທີທາງສາສະໜາ. ພ້ອມນັ້ນກໍໄດ້ຍົກໃຫ້ເຫັນເຖິງສະພາບການຂອງແຂວງໂດຍຫຍໍ້. ຕະຫຼອດໄລຍະຜ່ານມາ, ແຂວງສາລະວັນໄດ້ມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ປັດຈຸບັນແມ່ນກຳລັງເອົາໃຈໃສ່ໃນການພັດທະນາພື້ນຖານໂຄງລ່າງທາງດ້ານອຸດສາຫະກຳ, ເຕັກໂນໂລຊີ, ການບໍລິການທ່ອງທ່ຽວ, ດ້ານກະສິກຳ ແລະ ການພັດທະນາສີຂຽວ. ໃນແຕ່ລະປີມີນັກທ່ອງທ່ຽວເຂົ້າມາທ່ອງທ່ຽວແຂວງສາລະວັນເປັນຈຳນວນຫຼວງຫຼາຍ. ໃນໂອກາດດັ່ງກ່າວ, ສະຫາຍ ຫງວຽນ ວັນ ເຟືອງ ເລຂາຄະນະບໍລິຫານງານພັກແຂວງກວາງຈີ ໄດ້ສະແດງຄວາມຂອບອົກຂອບໃຈຕໍ່ຄະນະນຳຂອງແຂວງສາລະວັນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ກໍໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນອັນສຸດທີ່ປະເສີດ ມາສູ່ຄະນະນຳ, ອົງຄະນະພັກແຂວງ, ອົງການປົກຄອງແຂວງ, ສະພາປະຊາຊົນແຂວງ, ແນວລາວສ້າງຊາດ, ກຳລັງປະກອບອາວຸດ, ພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນຊາວແຂວງສາລະວັນ ຈົ່ງມີແຕ່ຄວາມຜາສຸກ, ມີພະລາໄມທີ່ສົມບູນແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ. ປີໃໝ່ຍາດໄດ້ໄຊຊະນະອັນຍິ່ງໃຫຍ່ກວ່າເກົ່າ. ອວຍພອນແດ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ສາຍພົວພັນແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າສະເພາະແມ່ນແຂວງກວາງຈີກັບແຂວງສາລະວັນ ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. ພ້ອມນັ້ນທັງສອງຝ່າຍກໍຍັງໄດ້ມີການຕີລາຄາສູງ ດ້ວຍຄວາມເອກອ້າງທະນົງໃຈ ຕໍ່ມິດຕະພາບອັນບໍລິສຸດຜຸດຜ່ອງ, ການພົວພັນອັນສະໜິດສະໜົມຂອງສອງຊາດ, ສອງທ້ອງຖິ່ນ ທີ່ໄດ້ຮັບການທະນຸຖະໜອມ ແລະ ເປັນມູນເຊື້ອ, ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ທີ່ເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ອ້າຍນ້ອງ, ຍາມໃດກໍຂຽວສົດງົດງາມ ແລະ ໄດ້ຮັບການພັດທະນາເພີ່ມພູນຄູນສ້າງ, ນັບມື້ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ. ເວົ້າສະເພາະກໍແມ່ນແຂວງກວາງຈີ ແລະ ແຂວງສາລະວັນ, ຍາມໃດກໍໄດ້ມີການຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ. ບໍ່ວ່າໄລຍະແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນຕອນທ້າຍ, ຄະນະຜູ້ແທນທັງສອງຝ່າຍ ສາລະວັນ ແລະ ກວາງຈີ ກໍໄດ້ເຊັນບົດບັນທຶກວ່າດ້ວຍການຮ່ວມມືໃນໄລຍະແຕ່ 2026 ຫາ 2030 ໃນຫຼາຍຂົງເຂດວຽກງານ ເປັນຕົ້ນ ຂົງເຂດການເມືອງ, ການຕ່າງປະເທດ, ການແລກປ່ຽນບົດຮຽນຂອງຄະນະຜູ້ແທນ, ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຊາຍແດນ, ດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການພັດທະນາໂຄງລ່າງດ້ານຄົມມະນາຄົມ, ດ້ານວັດທະນະທຳ, ສາທາລະນະສຸກ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ດ້ານວິທະຍາສາດ, ເຕັກໂນໂລຊີ, ການພັດທະນາກະສິກຳ ແລະ ປ່າໄມ້, ດ້ານອຸດສາຫະກຳ ແລະ ວຽກງານອື່ນໆ. ໃນໂອກາດດັ່ງກ່າວ, ຄະນະຜູ້ແທນທັງສອງຝ່າຍກໍໄດ້ຜັດປ່ຽນກັນມອບຂອງຂວັນ ແລະ ຂອງທີ່ລະນຶກເຊິ່ງກັນແລະກັນຕື່ມອີກ.